ໂມດູນນັກຮຽນເຮົາກໍມີການອັບເດດເນາະ, ເຊິ່ງວ່າທ່ານໃດທີ່ມີຂໍ້ມູນນັກຮຽນຢູ່ແລ້ວເນາະ ກໍສາມາດດາວໂຫຼດມາອັບເດດໄດ້ເລີຍເນາະ ຫຼືຈະແຈ້ງຜູ້ປົກຄອງແກ້ໄຂຢູ່ນຳແອັບກໍໄດ້ເລີຍເນາະ. ສ່ວນຜູ້ປົກຄອງສາມາດອັບເດດຂໍ້ມູນໄດ້ຢູ່ນຳແອັບເລີຍເນາະ. ເຮົາກໍສາມາດກົດດາວໂຫຼດອອກມາໄດ້ເນາະ. ຫຼັງຈາກທີ່ກົດດາວໂຫຼດອອກມາໄດ້ເນາະ ທ່ານກໍໄປອັບເດດຂໍ້ມູນໃສ່ເນາະ. ນີ້ເນາະ ໄຟລ໌ທີ່ດາວໂຫຼດອອກມາເນາະ ນີ້ເນາະ. ຫຼັງຈາກທີ່ໄປແກ້ໄຂແລ້ວເນາະ ພວກທ່ານກໍສາມາດອັບເດດຂໍ້ມູນຂຶ້ນມາໄດ້ເນາະ, ເລືອກໄຟລ໌ ຢືນຢັນເຂົ້າໄປເລີຍເນາະ. ນອກຈາກນັ້ນຍັງມີຟັງຊັນດາວໂຫຼດແບບຟອມ, ຖ້າເປັນໂຮງຮຽນໃໝ່ເນາະ ກໍແມ່ນເຮົາຈະດາວໂຫຼດແບບຟອມເນາະ. ກ່ອນຈະດາວໂຫຼດແບບຟອມໄດ້ ມັນກໍມີເງື່ອນໄຂເນາະ, ໃຫ້ເພີ່ມຂໍ້ມູນອາຈານຢ່າງໜ້ອຍໜຶ່ງທ່ານເນາະ, ເພີ່ມຊື່ຫ້ອງຮຽນໃຫ້ຄົບອີງຕາມຫ້ອງຮຽນຂອງໂຮງຮຽນທ່ານເນາະ. ຖັດມາກໍເພີ່ມລາຍການຄ່າຮຽນອີງຕາມຄ່າຮຽນຂອງທ່ານໃຫ້ຄົບເນາະ. ຖ້າມີສາມເງື່ອນໄຂນີ້ກໍກົດດາວໂຫຼດມາເລີຍ. ເຊິ່ງວ່າມັນຈະມີເປັນແບບຟອມເນາະ ແບບຟອມເນາະ ໂຄງຮ່າງນຳເຂົ້າເນາະ ຕົວນີ້ເນາະ. ຫຼັງຈາກນັ້ນໄດ້ຂໍ້ມູນມາແລ້ວກໍສາມາດມານຳເຂົ້າໄດ້ນີ້ເນາະ ນຳເຂົ້າເນາະ ເລືອກໄຟລ໌ແລ້ວກໍນຳເຂົ້າ. ນອກຈາກນັ້ນກໍຍັງມີເພີ່ມໃໝ່ ຂໍ້ມູນເພີ່ມໃໝ່ ກໍຕາມແບບຟອມເລີຍເນາະ ຂອງກະຊວງສຶກສາເລີຍເນາະ ຕົວນີ້ເນາະ. ເພີ່ມຂໍ້ມູນນັກຮຽນ ສາມາດເພີ່ມຂໍ້ມູນຜູ້ປົກຄອງໄດ້ເລີຍເນາະ.